ມີເຂດໃດຮ້ອນຄືຊະນະຄາມບ້ານສາວກິກເດີທຸກຄົນເອີຍເນາະ, ຮ້ອນຫຼາຍປີນີ້ເນາະ, ໜາວບຶດດຽວ ຮ້ອນໄວເນາະ. ໝາກຂາມນີ້ນະ ທຳມະດາຂາຍທ້າຍເດືອນ 12 ແຕ່ປີນີ້ຂາຍມາຕັ້ງແຕ່ເດືອນ 11 ທຸກຄົນ. ອັນເຮົາຕ້ອງໄດ້ຍອມຮັບເນາະວ່າທຳມະຊາດນີ້ນະ ອັນມັນບໍ່ແນ່ນອນເນາະ, ທຳມະຊາດເຮົາຕ້ອງປັບໂຕເທົ່ານັ້ນທຸກຄົນ, ຈະຝືນບໍ່ໄດ້ ຕ້ອງປັບໂຕເທົ່ານັ້ນ, ປັບໂຕໄດ້ຖືວ່າຢູ່ໄດ້ໃນຍຸກນີ້ເນາະ. ໂຕນີ້ເປັນໝາກຂາມພັນສີຊົມພູທຸກຄົນ, ທຳມະຊາດຂອງເພິ່ນເນາະ, ພັນນີ້ຈະສົ້ມອມຫວານ, ແຕ່ວ່າປີນີ້ສວນສາວກິກຫວານເນາະ. ສຳລັບໝາກຂາມພັນສີຊົມພູ, ພັນສີທອງກໍຫົວຫວານຢູ່ແລ້ວ, ແຕ່ວ່າພັນສີຊົມພູນີ້ແຊບຫຼາຍເດີປີນີ້ເນາະ. ປົກກະຕິເພິ່ນຈະສົ້ມອມຫວານຫັ້ນນະ, ແຕ່ວ່າປີນີ້ຫວານ. ແລ້ວອີກຕື່ມ 3 ທິດນີ້ນະ ຈະພະຍາຍາມໃຫ້ມັນແລ້ວເນາະ, ເພາະວ່າມັນອາກາດຮ້ອນຫຼາຍ, ພະນັກງານຫຍັງອະ ຜູ້ຊ່ວຍຫຍັງກໍເກັບບໍ່ທັນ. ເຮົາເປັນເຈົ້າຂອງສວນ ເຮົາກໍຕ້ອງໄດ້ເຮັດທຸກຄົນ, ເຮັດທຸກຢ່າງເນາະ, ເປັນທຸກຢ່າງໃຫ້ເທີແລ້ວນະເນາະ. ອັນນີ້ນະ ເກັບ ໂຫນເກັບທຸກຄົນ, ເພາະວ່າມັນສຸກໝົດແລ້ວເນາະ, ເຮົາກໍໂຫນແລ້ວກໍເກັບທຸກຄົນ. ແຕກແດ່ບໍ່ແຕກແດ່ເນາະ, ກໍໄດ້ຄັດໄດ້ແຍກອີ່ຫຍັງກັນໄປ, ເພາະວ່າເກັບບໍ່ທັນເດ້. ໄດ້ຍິນຂ່າວວ່າຝົນຊິຕົກກໍປານນັ້ນ, ແຕ່ວ່າຕົກມາກໍໝາກຂາມກໍພໍໄດ້ຊຸ່ມຫັ້ນແຫຼະ, ແຕ່ວ່າມັນເກັບລຳບາກເນາະ, ມັນປຽກອີ່ຫຍັງຫັ້ນນະ. ກໍຟ້າວພາກັນໄປເກັບ ໄດ້ມື້ນີ້ໄດ້ 18 ແຕ່ງທຸກຄົນເນາະ, ໄດ້ 18 ກະຕ່າຫັ້ນນະ. ກະຕ່າໜຶ່ງຊ່ວງນີ້ກໍຊິໄດ້ປະມານ 18 ຫາ 20 ໂລເທົ່ານັ້ນແຫຼະທຸກຄົນເນາະ. ກໍຈະໄດ້ ກ່ອນເອົາໝາກຂາມໄປມ້ຽນ ກໍຕ້ອງໄດ້ລົງມາເກືອເປັດເກືອໄກ່ກ່ອນທຸກຄົນ, ປະຢັດຕົ້ນທຶນອີ່ຫຼີເນາະ. ມີຫຍັງໃຫ້ກິນກໍກິນ, ເປັດໄກ່ສາວກິກກໍໄດ້ ເອົາຫຍວກກ້ວຍ ໝາກແຕງ ໝາກຫຸ່ງຫຍັງເນາະ, ຢູ່ສວນກໍມີໝາກຫຸ່ງຫຼາຍເນາະ, ກິນບໍ່ທັນກໍເອົາໄປໃຫ້ເປັດໃຫ້ໄກ່ກິນ. ກໍຈະມີປົນຮຳປົນຫົວອາຫານທຸກຄົນ. ແໜແດງຍັງບໍ່ທັນໄດ້ຍ້າຍບໍ່ມາໄວ້ຢູ່ເນາະ, ບໍ່ທັນໄດ້ປົນແໜແດງນະ, ເພາະວ່າໄດ້ກິນແຕ່ສູ່ຢູ່ບ້ານ. ໂຕນີ້ເປັນເປັດໄຂ່ເດີທຸກຄົນເດີ, ກໍລໍຖ້າໄຂ່ທຸກໆມື້ແຫຼະ. ປະມານເດືອນໜຶ່ງນີ້ແຫຼະ, ເດືອນໜຶ່ງມັນກໍຈະ ອີກຕື່ມເດືອນໜຶ່ງເນາະ ກໍຊິເລີ່ມໄຂ່ມາແລ້ວ. ກໍໃຫ້ທຸກຄົນຕິດຕາມໄປນຳກັນຫັ້ນແຫຼະວ່າ ໂອ້ ມັນໄຂ່ນີ້ມັນຊິໄຂ່ຊ່ວງເຊົ້າຊ່ວງສວຍ ໄຂ່ນ້ອຍໄຂ່ຫຼາຍ ໄຂ່ດົກ ໄຂ່ຫຍັງປານໃດຊີ້ນະ. ເພາະວ່າໂຕນີ້ຊິເອົາ ສາວກິກອັບເດດໂຕທີ່ມັນບໍ່ທັນໄຂ່ໃຫ້ເບິ່ງທຸກຄົນເນາະ, ເບິ່ງໄປພ້ອມໆກັນ. ເພາະວ່າເຮົາລ້ຽງເປັດໄຂ່ໃນສວນໝາກພ້າວທຸກຄົນ, ກິນປາກິນຫອຍ ກິນຜັກບົ້ງອີ່ຫຍັງຄັກໄດ໋ເນາະ. ມາບ້ານກໍຊິໄດ້ມາ ໃຈມາຄັດມາຕັດຂວັນຫຍັງໝາກຂາມ ຄືແຕ່ລະມື້ຫັ້ນນະທຸກຄົນ. ເບິ່ງກ້ອງນ້ອຍໆເດ້ທຸກຄົນ, ແຕ່ວ່າກໍສູ້ຕາຍຄືເກົ່າເນາະທຸກຄົນ. ຖ້າເຮົາບໍ່ເຮັດກໍບໍ່ມີໃຜເຮັດໃຫ້ເຮົາ. ຈ້າງກໍຈ້າງແດ່ເນາະ, ແນວໃດເປັນຕາຈ້າງເຮົາກໍຈ້າງ, ແນວໃດຈ້າງໄດ້ກໍຈ້າງ, ແນວໃດເຮົາເຮັດເອງໄດ້ເຮົາກໍເຮັດເອງ, ຫຼືວ່າໂຕໃດທີ່ຈ້າງແລ້ວມັນບໍ່ແລ້ວກັບເຮົານະ ເຮົາກໍເຮັດເອງ, ກໍຊ່ວຍກັນຄົນພາຍໃນຄອບຄົວທຸກຄົນ, ບໍ່ມີໃຜວ່າງຈັກຄົນເນາະ. ເຮັດໄປມ່ວນໄປທຸກຄົນເນາະ, ເມື່ອຍນອນແລ້ວກໍເຊົາ ຄືວ່າຫັ້ນແຫຼະ. ຖ້າວ່າມື້ໃດບໍ່ມີແຮງເຮັດ ຢາກເຮັດກໍບໍ່ໄດ້ເຮັດ. ລືມບອກເນາະ ກ່ອນຊິມານີ້ນະ ແມງບົງຖືກທຸກຄົນເອີຍເນາະ. ສວນໝາກຂາມກັບແມງບົງນີ້ມັນຄູ່ກັນອີ່ຫຼີເນາະ. ໜ້າຜາກສາວກິກນີ້ນະ ອັນເປັນຜື່ນອັນໂພງໝົດເນາະທຸກຄົນ. ອອນຊອນແມງບົງຂົນດຳໆຫັ້ນນະ ແບບສູ້ຊີວິດຂະໜາດເນາະ. ໃນຊ່ວງນີ້ໝາກຂາມຫຼ້າ ທັງຮ້ອນ ທັງຄັນ ທັງຄາຍ ແຕ່ກະສ່ວນເຮົາ ເຮົາບໍ່ເຮັດ ບໍ່ມີໃຜເຮັດເນາະ.